ບ້ານເຈ້ຍມຸງເນາະ. ມີຢູ່ 37 ຄອບຄົວ ແມ່ນ. ຫຼານ ຜົວ ສືບຕໍ່ ສ່ວນໃຫຍ່ກໍຈະເປັນຄອບຄົວຂອງພະນັກງານທະຫານ. ສະບາຍດີ ກຳລັງເກັ່ງເນາະ. ລາຄາເອລູຊິງຕົວໜາກັບກະເບື້ອງນີ້ເປັນຈັ່ງໃດ? 30 ລ້ານ ຖ້າເປັນກະເບື້ອງ. ຄືກະເບື້ອງຄືກັນນະ ເຂົາໃສ່ ເປັນຈັ່ງໃດ ຖືກໝົດແລ້ວເນາະ ເຮືອນຊານ. ລູກບໍ່ນີ້? ແມ່ນແລ້ວ ລູກຫຼານນີ້ແຫຼະ. ມີຫຼານແດ່ ມີລູກແດ່. ໂດຍ ຄົວກິນ ເບິ່ງລູກເບິ່ງເຕົ້າ. ເດັກນ້ອຍເຂົ້າໂຮງຮ່ຳໂຮງຮຽນໝົດທຸກຄົນ. ເຕົ້າໃຫຍ່ ອັນນີ້ຫັ້ນ ຢ່າມັນປຸກໄວ້ຈັ່ງຊີ້ ເຮົາກໍຍັງພໍໄດ້ ເຮົາກໍສົນ. ໃຫ້ສ້າງບ່ອນອື່ນນັ້ນໂຈະກ່ອນ ໃຫ້ມາເປັນຊີ້ນະ. ແມ່ນ ເຮັດບໍ່ເປັນອີ່ຫຼີອັນນີ້ນະ ຍອມເລີຍ. ແມ່ນ ອັນນີ້ກະເບື້ອງ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໄດ້ບໍ່? ໄດ້ຢູ່ເນາະ. ອ່ານໄດ້ບໍ່? ຂຽນໄດ້ບໍ່? ບໍ່ໄດ້ເນາະ. ມີໂຊນລ້ຽງ ບໍ່ໄດ້ເກີດມາເລີຍເດ້ ແມ່ນກໍຕ້ອງຮັບສະພາບ. ນີ້ຫຼອກບໍ່ໃຫ້ພ້ອມແລ້ວບໍ່? ນີ້ເດີ ມອບຫຼອກໃໝ່ໃຫ້ຫຼານເດີ. ອັນນີ້ເງິນໃຫ້ແມ່ຊື້ເຄື່ອງຊື້ຂອງຈຳເປັນໃຫ້ໃຊ້ເນາະ. ປາກສຽງຍັງດີ ກໍໃຊ້ປາກສຽງນີ້ເປັນ ຊິເຂົ້າເບິ່ງຫຼາຍເດ້. ຫຼິ້ນໂທລະສັບເພິ່ນກໍສົກໄປຊີ້ແຫຼະ. ເກັບຄືນທັງຫຼາຍທີ່ປອດໄພ. ຄືມີແມ່ເຖົ້າໄປກວດຫົວເນາະ ເອົາໄວ້ຢາຂອງເຊື້ອເນາະ. ພໍແປງເຮືອນຊານຕົວນີ້ ເປັນເຈົ້າຕົວນີ້ແດ່ເນາະ. ອັນນີ້ເພື່ອເພິ່ນສັງລວມໃນງານປະຈຳວັນເນາະ. ຫວັງວ່າທຸກຄົນ ປີໃໝ່ໃຫ້ທຸກຄົນ. ມານີ້ກ່ອນ ຢ່າເລີຍກໍໄດ້. 10 ຄອບຄົວ. ຂອບໃຈ. ເຖົ້າສຸລິນ ຄອບຄົວເຖົ້າສຸລິນ ສີໃສ. ກ່ອນສິ່ງຫວາ? ຈະໄດ້ເຮົາຜູ້ດຽວເລີຍ 70 ບາດ. ມື້ໜ້າເຂົາເຈົ້າກໍຊິນຳ ຄອບຄົວໜຶ່ງນະ. ມີຄອບຄົວໜຶ່ງເດີ ທີ່ວ່າຝາກແມ່ນຫັ້ນມາ. ບໍ່ ບໍ່ມາເດີ. ແມ່ນແລ້ວເດ້.